ໄດ້ຊ່ຳນີ້ກໍດີໃຈແລ້ວ. ບໍ່ຄິດບໍ່ຝັນວ່າຊິໄດ້ດອກ. ໂດຍ ໄດ້ຊ່ຳນີ້ບໍ່ ເຮົາຄິດວ່າຕັ້ງຊິ ໂອ້ ລ້ານໜຶ່ງກໍຍັງບໍ່ມີເງິນລະ ບໍ່ມີປັນຍາຊື້ແລ້ວ. ລ້ານໜຶ່ງກໍຍັງບໍ່ມີປັນຍາຊື້ຕິ. ແມ່ນ ນີ້ເພິ່ນຊື້ໃຫ້ເຮົາລວມເບິດ ໂດຍ 22 ລ້ານເນາະ. ໂດຍ. ມີແຕ່ເພິ່ນຊິມາເຈາະນ້ຳເຈາະຫຍັງເນາະ. ໂດຍ ຊິເຈາະນ້ຳ ອາດກະນັ້ນໆ. ສະບາຍດີ ສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນ ພໍ້ກັນອີກແລ້ວເດີ ກັບຊ່ອງສາວບຸນມາບ້ານເຮົາເນາະ. ພໍ້ກັນຕອນນີ້ກໍສຳເລັດແລ້ວ ທີ່ບ່າວແກ້ວ ພີ່ນ້ອງເອີຍ ເຫັນທາງເພິ່ນແທກທີ່ເນາະ ເພິ່ນກໍແທກ ແທກແລ້ວຖົມບໍ່ເຖິງຊ້ຳວ່າຊັ້ນ. ເບິ່ງເດ້ ເອົາ ດີໃຈນຳລາວພີ່ນ້ອງເອີຍ ທາງບ່າວແກ້ວກໍໄດ້ນະ ຄັກໆໆໆ ໄດ້ທີ່ໄດ້ທາງພີ່ນ້ອງເອີຍ ເປັນບຸນອັນຍິ່ງໃຫຍ່ເນາະ ທີ່ຜູ້ຫຼັກຜູ້ໃຫຍ່ເພິ່ນໄດ້ຍື່ນເຂົ້າມາຊ່ອຍ. ມື້ນີ້ກໍພໍ້ກັນກັບຊ່ອງສາວບຸນມາພີ່ນ້ອງເອີຍ ກະແດດປ່ຽງໆຄືເກົ່າພີ່ນ້ອງເອີຍ. ເດືອນເມສາເນາະ ໃກ້ເຂົ້າມາແລ້ວ ວັນທີ 27 ມື້ອື່ນກໍວັນທີ 28 29 30 ກໍບຸນບັ້ງໄຟເດີ. ຜູ້ໃດຊິມາຫຼິ້ນກໍມາທ່ຽວກັນເນາະ. ຂໍໂທດຂໍອະໄພພີ່ນ້ອງເອີຍ ເປັນຫວັດເປັນໄອຈັກໜ່ອຍ. ພໍດີບ່ອນນີ້ເພິ່ນເອົາຂີ້ດິນຖົມທາງໃສ່ໃຫ້ມາເດີ ບັດຝົນຕົກມັນຊິບໍ່ໂກນກຶ່ງປຶ້ງແທ້ບໍ່ພີ່ນ້ອງເອີຍ. ພໍດີ 20 ລົດເຕັມວ່າຊັ້ນເນາະ. ເອົາ ດີໃຈນຳລາວ ທາງບ່າວແກ້ວກໍໄດ້ພຸ້ນ ພາກັນນັ່ງຢູ່ຮົ່ມຢູ່ເງົາພຸ້ນນະພີ່ນ້ອງເອີຍພຸ້ນ. ທາງກະຕ໊ອບລາວຍັງບໍ່ໄດ້ເຮັດຊ້ຳບາດນີ້. ດຽວສາວບຸນຊິຍ່າງໄປຫາທາງບ່າວແກ້ວກ່ອນພຸ້ນ ລາວພັກຜ່ອນຢູ່ຮົ່ມ. ຕອນນີ້ກະຕາເວັນກະບ່າຍແລ້ວ. ດິນເຈົ້າຂອງລາວພີ່ນ້ອງເອີຍ ກີ້ນີ້ລາວ ກ່າວໃຫ້ສາວບຸນໄດ້ລາວວ່າ ດິນລາວແມ່ນເບິດທີ່ພະວອກດອນນັ້ນນະ 4 ເຮັກຕາປາຍລາວວ່າ ເອົາແມ່ 700,000 ລາວວ່າ 700,000 ບາດເດ້ພີ່ນ້ອງ. ສາວບຸນໄດ້ຍິນກໍຫົວໃຈຕຶກເລີຍແລ້ວເນາະ ເງິນມາແຕ່ໃສຮອດ 700,000 ບາດ. ໂອ້ ດິນລາວພຸ້ນລາວວ່າແມ່ນເບິດທີ່ພະວອກນະລາວວ່າ 4 ເຮັກຕາປາຍລາວວ່າ ຂ້ອຍຂາຍໂລດ 700,000 ລາວວ່າ. ແຕ່ກີ້ໜອງສະອັນນີ້ກໍເປັນຂອງລາວໄດ໋ລາວວ່າ ນີ້ ເຂົາເຈົ້າ ນີ້ ເພິ່ນຂໍເຮັດໜອງລວມລາວວ່າ. ທີ່ລາວແມ່ນເບິດອັນນີ້ ຂອງແຕ່ຄາວແຕ່ກີ້ເພິ່ນໝາຍໄດ້ນະ ເພິ່ນວ່າ ຄາວແຕ່ກ່ອນນີ້ໝາຍໄດ້ ແຕ່ກີ້ອັນນີ້ກໍແມ່ນລາວວ່າ ຂາຍໃຫ້ເຂົາແລ້ວລາວວ່າ ຂາຍໃຫ້ນີ້ລາວວ່າ. ດຽວຊິເຂົ້າໄປຫາທາງອັນບ່າວແກ້ວກັບນ້ອງອາເບີຍນີ້ ສຽງຫົວຕະອິກຕະອ້ອຍຢູ່ນຳກັນພຸ້ນ. ໂອ້ຍ ໜາວເດ້ເບີຍເອີຍ ໜາວ ໜາວ ໜາວ. ບໍ່ໄດ້ ໜາວຈົນຢາກແກ້ເສື້ອຫັ້ນແຫຼະ. ເອົາໄປໃສນະ? ໂອ້ ພຸ້ນ ເອົາ ສະບາຍດີເດີ ທາງບ່າວແກ້ວ. ອີກແລ້ວ ນອນອີກແລ້ວ ຄົນນ້ອຍລາວນະ ນອນແລ້ວ. ໂອ້ ເອົາຫຍັບມາພີ້ ບ່າວແກ້ວລາວຊິຕື່ນ ລູກເຈົ້າແຮງລາວນັ້ນຢູ່. ຮ້ອນເນາະ ຮ້ອນ ຫາກໄຄແດ່ແລ້ວບັດນີ້ ໄຄແດ່ແລ້ວບ່າວແກ້ວເອີຍ. ແມ່ນໆ ຕອນນັ້ນເນາະ ໂອ້ ຕອນອັນເຈົ້າຍ່າງແທກຂີ້ດິນຫັ້ນນະ ຂ້ອຍນັ່ງຢູ່ຮົ່ມແນມເບິ່ງ ຂ້ອຍກໍຊິເປັນວິນແທນເຈົ້າໄດ້ຕອນນະ. ໂດຍ. ແດດຄັກເນາະ. ເບິ່ງເດີ ຂໍອະນຸຍາດເດີ ເໜັບໄມເຂົາເນາະ. ໂອເຄ ແດດ ກໍດຽວເບິ່ງເຈົ້າຍ່າງພາກັນແທກອັນນະ ຮຽບຮ້ອຍບັດນີ້ເນາະ ຈ່າຍເງິນຮຽບຮ້ອຍ ຮຽບຮ້ອຍແລ້ວ ຮຽບຮ້ອຍແລ້ວລາວ. ໂດຍ. ຈ່າຍໄປທັງຖົມດິນ ໂດຍ ທັງຊື້ ໂດຍ ຖົມຂີ້ດິນກໍສ່ຳຊື້ເນາະ. ໂດຍ ແມ່ນ. ເບິດເທົ່າໃດເພິ່ນຖົມຫະ? ໝົດ 8 ລ້ານ. ວ້າ ໂດຍ. ແມ່ນຫຍັງເນາະ ພຸ້ນນະ. ຟ້າວແລ້ວໄໝ? ເອົ້າ ຟ້າວເດ້ ຄົນຖ່າຍຄລິບ. ປິດກ້ອງກ່ອນ. ເອົ້າ ສະບາຍດີ. ໃກ້ແລ້ວບໍ່ ບ່າວແກ້ວເອີຍ ໃກ້ຊິເປັນອຶ່ງແລ້ວ. ໃຫ້ຊິໃຫຍ່ຂຶ້ນ ໃຫຍ່ຂຶ້ນແລ້ວ ແຕ່ນີ້ຍັງເກັບອີກ. ປ້າ ຖົງກໍເບິດ 8 ລ້ານ ຊື້ 14 ລ້ານ. ໂດຍ. ລວມແລ້ວ 22 ລ້ານ. 22. ຖົງກໍສ່ຳຊື້ດິນເນາະ. ໂດຍ. ທີແລກດິນມັນບໍ່ພຽງ ຊື້ແລ້ວກໍໄດ້ແປງ. ໂດຍ. ຖົມເຕັມບໍ່ ບ່ອນທີ່ເພິ່ນຝັງຫຼັກໃຫ້? ບໍ່. ນ້ຳມັນສູງນັ້ນ ສູງຂ້າງບົນນັ້ນເດ້. ບັດເຮົາ ຕອນເຮົາຖົມມັນບໍ່ຮູ້ວັນທີເຮົານັ້ນນະ ມັນຮອດໃສ ຮອດໃສຫຼັກນະ. ຄັນເຮົາມີແມັດຈັ່ງວ່າດຶງໄປໂລດເນາະ. ແມ່ນ. ດຶງໄປແລ້ວຝັງຫຼັກໄວ້ຖ້າໂລດ ຄືຊິແມ່ນໝ່ອງນີ້ແຫຼະ ແມັດຄືຊິສ່ຳກັນແຫຼະ. ນັ້ນແຫຼະ. ບໍ່ເຖິງ. ບັດນີ້ກໍຖົມແລ້ວ ເຮົາຊິແກ້ໃໝ່ກໍບໍ່ທັນນັ້ນແຫຼະ. ນັ້ນແຫຼະ. ຢ່າມັນນະ. ບໍ່ເປັນຫຍັງດອກ ໄດ້ສ່ຳນັ້ນກໍເອົາແຫຼະ ດີກວ່າເຮົາບໍ່ມີ. ເອົາໄວ້ປູກຜັກປູກຫຍ້າ. ໂດຍ. ຖືວ່າສຳເລັດ. ໄດ້ສ່ຳນີ້ກໍດີໃຈແລ້ວ. ບໍ່ຄິດບໍ່ຝັນວ່າຊິໄດ້ດອກ. ໂດຍ. ໄດ້ສ່ຳນີ້ບໍ່ ເຮົາຄິດວ່າຕັ້ງຊິ ໂອ້ ລ້ານໜຶ່ງກໍຍັງບໍ່ມີເງິນລະ ບໍ່ມີປັນຍາຊື້ແລ້ວ. ລ້ານໜຶ່ງກໍຍັງບໍ່ມີປັນຍາຊື້ຕິ. ແມ່ນ. ນີ້ເພິ່ນຊື້ໃຫ້ເຮົາລວມເບິດ ໂດຍ 22 ລ້ານເນາະ. ໂດຍ. ຂະໜາດໄປທຳງານສອງຄົນຜົວເມຍຍັງບໍ່ໄດ້ເງິນເນາະ. ໂດຍ. ບໍ່ເຫັນໄດ້ປານນີ້. ຍັງບໍ່ເຫັນໄດ້ອີ່ຫຍັງເນາະ ໄປທຳງານເທົ່າໃດປີກໍບໍ່ໄດ້ຫຍັງລາວວ່າ. ແມ່ນ. ອັນນີ້ເພິ່ນມາຊື້ໃຫ້ ໂອ້ ຖືວ່າ ບຸນຜູ້ໃຫຍ່ໃຈດີຕ່າງປະເທດມາຊ່ວຍເຫຼືອ. ໂດຍ. ເພິ່ນຍື່ນມືເຂົ້າມາຊ່ວຍເນາະ ຖືວ່າ ໂດຍ ບຸນເຈົ້າກໍຍັງມີຢູ່ ເພິ່ນ ໂດຍ ມອງເຫັນເດ້. ທາງຜູ້ໃຫຍ່ໃຈດີເພິ່ນນັ້ນແຫຼະມາຊ່ວຍ ບໍ່ກໍ ເນາະ ກໍບໍ່ມີຄືກັນນັ້ນແຫຼະ. ໂດຍ. ດີໃຈເດ້ ວ່າ ດີໃຈແຫຼະ. ຢູ່ດີມີແຮງ. ດີໃຈແລ້ວເນາະ. ໂດຍ. ສຸຂະພາບແຂງແຮງ. ເມຍລາວ ເອົາລູກລາວນອນ ລາວຢາກເວົ້າຢູ່ ລູກລາວນອນ ເພິ່ນຢາກລຸກມາເວົ້າແລ້ວຫາລູກເພິ່ນນອນ ລຸກມາໄດ້ໄໝ? ລູກລາວລະ ລູກນອນລາວວ່າ ດີໃຈນຳຂ້ອຍກໍໄດ້ເນາະ. ມີແຕ່ເພິ່ນຊິມາເຈາະນ້ຳເຈາະຫຍັງເນາະ. ໂດຍ ຊິເຈາະນ້ຳ ອາດກະນັ້ນໆ ມຸງນັ້ນແລ້ວແຫຼະ. ເຈາະທາງເທິງບໍ່? ແມ່ນ. ທາງເທິງນີ້ແຫຼະ ທາງລຸ່ມຢ້ານເຮັດຫ້ອງນ້ຳເນາະ. ໂດຍ ແມ່ນ. ກະຕ໊ອບກໍບໍ່ໄດ້ປຸກຊ້ຳອັນນີ້ເນາະ. ບໍ່ ອາດຊິພຸ້ນແລ້ວ ໃຫ້ບໍ່ໃຫ້ແດດພຸ້ນລະ ຊິພໍໄດ້ຂຸດ ພໍໄດ້ເຊົາກ່ອນ. ຕັ້ງໄວ້ເຊົາຊື່ໆນັ້ນນະ. ຊິຕັ້ງເຮັດເອງເລີຍບໍ່? ຮະ? ຄ່ອຍເຮັດໄປເນາະ ໄດ້ສ່ຳໃດກໍເອົາ. ກໍຄ່ອຍເຮັດແຫຼະ ຫາຊ່າງເຮັດກໍໃຫ້ງົບເທົ່າໃດ 5 ແສນ. ໃຫ້ຄົນເຮັດໃຫ້ນັ້ນນະ. ບັດນີ້ເຂົາຂໍລ້ານໜຶ່ງ ບໍ່ມີເງິນໃຫ້ນັ້ນນະ. ກໍເລີຍຊິເຮັດໄວ້ເນາະ. ໂດຍ ຊ່ອຍກັນເຮັດຫຼາຍຄົນຢູ່ເດ້. ກໍຫຼາຍຄົນຢູ່ ແຕ່ອາດຊິບໍ່ໜັກນະ. ກ່ອນອັນນີ້ນີ້ເຮົາເຮັດແບບນີ້ນະ ບໍ່ໄດ້ເຮັດແບບ ເຮັດຄືເຂົາ ນ້ອງເບີຍນະ. ເຮັດພໍໄດ້ຢູ່ເນາະ. ໂດຍ ພໍໄດ້ຢູ່ຖ້າເດ້. ໂດຍ. ເຮັດພໍວ່າໄດ້ຢູ່ໄດ້ເຊົາຖ້າກ່ອນເນາະ. ໂດຍ ເພາະວ່າເພິ່ນຊິເຮັດອັນເຮືອນໃຫ້ຢູ່ເດ້. ແມ່ນ ເພື່ອຊິລາວເຮັດອັນນັ້ນ ເຮືອນໃຫຍ່ນັ້ນນະອີກ. ນັ້ນແຫຼະ ໃຫ້ຢູ່ໄປກ່ອນ ສົງສາມພາຍໃນເຮືອນໃຫຍ່. ແຕ່ວ່າສັງກະສີກໍມີແລ້ວເນາະ. ໂດຍ ຊື້ມາແລ້ວ 18 ແຜ່ນ. ແຕ່ມື້ວ່າແສນຊື້ແມ່ນບໍ່? ໂດຍ. 18 ແຜ່ນນະບໍ່ໄດ້ໜ້ອຍເດ້. ໂດຍ ແຕ່ອາດຊິໃຊ້ບໍ່ໝົດລະຫວ່າງ. ໂອ້ ກໍມັນນັ້ນ ເພື່ອເພິ່ນຊິເຮັດ ຄັນສົມມຸດວ່າເພິ່ນຊິເຮັດເຮືອນຫຼັງໃໝ່ ເຖິງຊິບໍ່ໃຫຍ່ກໍນານແລ້ວເຕີບຢູ່ໃດ໋. ແມ່ນ. ມັນບໍ່ໄດ້ໄວປານໃດໃດ໋. ແມ່ນ. ຄັນວ່າໄດ້ຊ່າງເພິ່ນເກັ່ງກໍຊິໄວຢູ່. ໂດຍ. ບໍ່ເປັນເດືອນບໍ່ຊິໄດ້ຢູ່ເດ້. ບໍ່ຮອດດອກ. ຄັນວ່າເອົາ ເພື່ອຊິຫາໄມ້ຫາຫຍັງອີກກໍຫາຍາກຢູ່ຕອນນີ້. ເສົາເນາະ. ແມ່ນ. ໄຄຢູ່ບ້ານນີ້ມັນໄມ້ຫຼາຍເດ້. ໂດຍ. ຄັນວ່າເງິນເຮົາພໍແລ້ວກໍສັ່ງເຂົາໂລດ. ໂດຍ. ໄມ້ເຂົາກໍມີຂາຍ. ໂດຍ. ແຕ່ຫາກບໍ່ຮູ້ວ່າມີຫຍັງແດ່ເນາະ. ໂດຍ ແມ່ນ ນັ້ນແຫຼະ. ຮູ້ຢູ່ວ່າພອນເວົ້າວ່າເພິ່ນຊິເຮັດກໍບໍ່ໄດ້ເປັນເຮືອນໃຫຍ່ດອກ ແຕ່ກໍເຫັນວ່າ ໂດຍ ສ່ຳຖຽງນາອີ່ຫຍັງເຮົານີ້ກໍໂອເຄແລ້ວ. ໂດຍ ແມ່ນ. ວ່າເຮົາຢູ່ໄດ້ກໍພໍແລ້ວ ບໍ່ຕ້ອງແບບຄິດວ່າຄວາມຝັນວ່າ ຢາກໄດ້ສ່ຳນັ້ນສ່ຳນີ້ ເຮົາກໍບໍ່ຕ້ອງເວົ້າດອກ. ແລ້ວແຕ່ເພິ່ນຊ່ວຍເຮົາເນາະ. ແລ້ວແຕ່ເພິ່ນຊ່ວຍເຮົາເນາະ. ໂດຍ. ບໍ່ໄດ້ຄິດວ່າຊິຢາກໄດ້ໃຫຍ່ຫຼູມະໂຫລານຄືບ້ານຄືເມືອງ. ໂດຍ. ຂໍແຕ່ວ່າສຸກຫົວນອນໄດ້ ຝົນບໍ່ຮົ່ວກໍພໍເນາະ. ໂດຍ ແມ່ນ. ເຮົາຄິດເອງ ເວລາກໍເຮັດເອງ ຢູ່ເອງຢູ່. ເຮົາກໍບໍ່ໄດ້. ແມ່ນ. ໂດຍ. ນັ້ນແຫຼະ. ເພາະ ວ່າເພິ່ນເຮັດໃຫ້ເຮົາເນາະ. ໂດຍ ອັນນີ້ກໍດີແຫຼະ ພໍ່ໃຫຍ່ໃຈດີມາຊ່ວຍ. ຄືລຳພັງເຮົາຄືຈະເວົ້າແລ້ວ ລ້ານກີບກໍຍັງບໍ່ມີຊື້. ໂດຍ. ໄປຫາເງິນສອງຄົນກັບເມຍ. ແຕ່ເຂົາຊິເວົ້າຫຍັງ 5 ແສນ ລ້ານແສນກໍຍັງບໍ່ມີນະ ພູດງ່າຍໆເນາະ. ແມ່ນ ເວົ້າງ່າຍໆ. ແມ່ນໆໆ ດີແລ້ວ ຈັ່ງໃດບັດຮອດມື້ຮອດຍາມມັນເພິ່ນມອງເຫັນຊີ້ແລ້ວ ເພິ່ນວ່າ. ໂດຍ. ມັນໜັກນີ້ຜູ້ມາຊ່ວຍ ຖືວ່າບຸນຫຼາຍເຕີບໄດ໋. ໂດຍ. ຄົນບໍ່ມີແຕ່ເຮົາໄດ໋ ເພິ່ນກໍມາຊ່ອຍເຮົາ ຖືວ່າ ຄົນຈັກມາແຕ່ໃສເນາະ. ແມ່ນ. ຜູ້ໃຫຍ່ໃຈດີກໍຈັກ ເພິ່ນຢູ່ໃສກໍຍັງຊ່ວຍເຮົາສ່ຳນີ້ເນາະ ກໍຍັງດີ. ບໍ່ຮູ້ຈັກຮອດເພິ່ນເນາະ. ໂດຍ. ຈັກບ້ານຢູ່ໃສ ເມືອງຢູ່ໃສ. ໂດຍ. ເຮົາໄດ້ຍິນແຕ່ຊື່ເພິ່ນເນາະ. ຈັກຢູ່ບໍ່ຊື່ເພິ່ນກໍໄດ້? ບໍ່ຈັກຊ້ຳ ກໍໄດ້ຍິນແຕ່ເຂົາ ມີແຕ່ຜູ້ໃຫຍ່ໃຈດີຊື່. ນັ້ນແຫຼະ. ບໍ່ຮູ້ຮອດຊື່ສຽງເພິ່ນຊ້ຳເນາະ. ໂດຍ ເພິ່ນກໍບໍ່ຈັກຮັດຈັກລູກຫຼານຜູ້ໃດເນາະ. ເພິ່ນກໍເຫັນເຮົາໃນຄລິບຊື່ໆເນາະ. ໂດຍ. ບັດເຮົາກໍຮູ້ແຕ່ວ່າຜູ້ໃຫຍ່ໃຈດີ. ແມ່ນ. ບໍ່ຮູ້ຮອດວ່າຊື່ຈັ່ງໃດ ໜ້າຕາຈັ່ງໃດ. ໂດຍ ແມ່ນ. ນີ້ແລ້ວເພິ່ນຈັ່ງເອີ້ນວ່າຜູ້ໃຫຍ່ໃຈດີ. ໂດຍ. ຜູ້ໃຫຍ່ໃຈບຸນ. ໂດຍ. ເງິນເທົ່າໃດເພິ່ນກໍຍັງມາຊ່ວຍເຮົາ. ໂດຍ ສ່ຳໃດເຂົາຊ່ວຍເນາະ. ລູກກໍບໍ່ແມ່ນ ຫຼານກໍບໍ່ແມ່ນເນາະ. ໂດຍ ນັ້ນແຫຼະ. ເຮົາຄິດເອົາສ່ຳນີ້ລະ. ຄັນຖ້າເພິ່ນບໍ່ຊ່ວຍເຮົາກໍຄືວ່າແຫຼະ ເຫັນແຕ່ໜ່ວຍຕາ ກໍມັນບໍ່ມີເນາະ. ໂດຍ. ພາກັນຢູ່ຕູບ ອັນ ຜ້າຕັງນັ້ນແຫຼະເນາະ. ໂດຍ ຈັກຊິຢູ່ຮອດມື້ໃດ. ແມ່ນ. ຄວາມຄິດຕອນນັ້ນນະ ກະຊິຢູ່ຮອດມື້ໃດ. ກະບໍ່ຄິດບໍ່ຝັນນະແບບນີ້ນະ. ຄິດຈັກຊິໄປໃດ ຈັກຊິຢູ່ຮອດມື້ໃດ. ແມ່ນ. ຄິດວ່າຢູ່ໄປຊື່ໆ. ແມ່ນ ກ່ອນນັ້ນກໍດິນ ກໍດິນຂອງເຂົາ. ມີແຕ່ຂອງເຂົາໝົດເນາະ ຂອງເຮົາກໍບໍ່ມີຈັກອັນເນາະ. ຖ້ວຍບ່ວງເຮົາກໍບໍ່ມີ. ໂດຍ ເພື່ອໃຫ້ຊິໄດ້. ໂອ້ ແມ່ນຄວາມເຈົ້າຫັ້ນແຫຼະ. ໂດຍ ລູກບັດນີ້ກໍຢາກກິນຂະໜົມອີກ ເອົ້າ. ແມ້ແຕ່ເງິນຊິຊື້ເຂົ້າກໍຍັງບໍ່ມີ ບັດຢາກຂະໜົມວ່າຕິ. ໂດຍ ອັນໃດ 10 20 ພັນ ເອົ້າ ກໍຂະໜົມລູກແດ່ ຊື້ເຂົ້າກິນແດ່. ແຕ່ລະມື້ບໍ່ໄດ້ຂາດບໍ່ ຕອນນະໄປຫາເງິນ ໄປຫາແນວຂາຍນະ? ກໍໄປເລື້ອຍໆ ແລ້ວ ຫາກົບ ຫາຂຽດຂາຍ ເພາະ ເຈົ້າບໍ່ເປັນຄົນໄປຂາຍ? ໄປແຫຼະ ໝົດສອງຄົນຜົວເມຍແລ້ວແຫຼະ. ເທື່ອເມຍຍາກລູກເດ້ຊະ. ຍາກລູກກໍໄປຜູ້ດຽວລະ ກະເຂົາວ່າ ເຈົ້າບໍ່ອາຍດອກ ຊິອາຍຈັ່ງໃດເນາະ. ມັນຈຳເປັນເນາະ. ໂດຍ. ໄດ້ຫຍັງກໍໄປຂາຍເດ້ ເຂົາບໍ່ຄ່ອຍຢາກຊື້ດອກເນາະ. ບາງມື້ກໍໄດ້ຂາຍ ບາງມື້ເຮົາກໍບໍ່ໄດ້ຂາຍນະນາ. ທີ່ເຂົາຊື້ນະ ເຂົາອີ່ຕົນເຮົາເນາະ. ໂດຍ. ຄັນໃຫ້ເຂົາຢາກ ຢ້ານເຂົາບໍ່ຢາກດອກຂ້ອຍວ່າ. ໂດຍ. ຄັນວ່າແນວເປັນຕາຢາກ ເຂົາກໍຊິຢາກ ເຂົາຊື້ລະດ້ວຍຄວາມອີ່ຕົນ. ໂດຍ. ຮະ? ຮ້ອນຄັກຢູ່ວ່າ. ຂ້ອຍຫາກຍັງວ່າໄຄແດ່ໄດ໋ຕອນນີ້ ໄຄໜ້ອຍໜຶ່ງ ຕອນນັ້ນນະ ປາດ ກັນໄກຕັດແລ້ວ ຢ້ານມັນໜີບຫູລາວເດ້. ແມ່ນ. ໃຫ້ຖ້າເຄື່ອງ ເອົ້າ ແຕ່ວ່າເຄື່ອງໃຫ້ມັນດັງ ໃຫ້ບໍ່ໃຫ້ມັນຢ້ານ. ບໍ່ຢ້ານອັນນັ້ນ. ໂດຍ. ມື້ນີ້ຊິນອນພີ້ ນອນແນວໃດເດ້ ຮ້ອນຊ້ຳເນາະ ບ່າວແກ້ວເນາະ. ໂດຍ. ເມຍເຈົ້າວ່າຊິນອນນີ້ແຫຼະລາວວ່າ ຂ້ອຍວ່າພຸ້ນ ນອນຢູ່ໃນພຸ້ນວ່າ. ມັນຮ້ອນເດ້ເນາະ ເຄື່ອງກໍຕາກແດດໄວ້ເບິດມື້. ບໍ່ມີແນວຫຍັງດອກ ມີແຕ່ເຂົ້າສານນັ້ນແຫຼະ. ເຂົ້າສານແຫຼະສຳຄັນ ຝົນຕົກມັນປຽກຕະຫຼອດເດ້. ເຂົ້າສານກໍຄືໃຫ້ຍາມຝົນມີແລ້ວ ມຶງເກັບໄວ້. ເອົາ ຈັ່ງໃດກໍພາກັນເຮັດກັນຫຍັງເນາະ ມັນແດດຮ້ອນຈັ່ງເຮັດ. ໂດຍ ໄດ້ສ່ຳໃດກໍເອົາ ເຮັດຈັກຕົ້ນ ເຮັດສີ່ເສົາ. ສີ່ຕົ້ນ. ໂດຍ. ເຮັດສີ່ເສົາໄປກ່ອນເນາະ ພໍໄດ້ຢູ່ ໂດຍ ໄດ້ເຊົາ. ພໍໄດ້ພັກກ່ອນ ໃນບັນເຮືອນເອງນະນະ ກະຕ໊ອບເອງ ຢ່າບໍ່ຕ້ອງແລ່ນໄປໃສນະນະ. ແມ່ນໆ. ຍາມຝົນຕົກ ບໍ່ກໍແລ່ນໄປແລ່ນມາຢູ່ ວິ່ງເຮືອນຜູ້ນັ້ນຜູ້ນີ້ຢູ່. ອັນນີ້ໃຄແນ່ຕິ. ໂດຍ ມັນຊິປຸກຢູ່ຂ້າງໃດ ຢູ່ບ່ອນກອງໄມ້ພຸ້ນບໍ່? ບໍ່ ນີ້ຢູ່ຂ້າງລ່າງນີ້ ບັນທີ່ຖົມດິນແຫຼະ ແຖວໆນີ້ລະ. ອໍ ຫຍັບມາພີ້ເນາະ. ໂດຍ ອັນນັ້ນກໍຂອງເຂົາ. ຢາກເອົາໄວ້ນັ້ນ ຢາກເອົາໄວ້ຮົ່ມໄມ້ໄວ້ນັ່ງ ເວລານັ່ງຫຼິ້ນ ເວລາແຂກຄົນມາເນາະ. ໂດຍ. ເວລາ ນີ້ປູກໄວ້ທາງນີ້. ປຸກໄວ້ບ່ອນມັນນັ້ນແຫຼະ ບັດຖືກເພິ່ນຕັ້ງເຮືອນ ໃຫ້ເພິ່ນຕັ້ງຖືກບ່ອນເນາະ. ໂດຍ. ຖ້າຊິແມ່ນແດດຄັກພີ່ນ້ອງເອີຍເນາະ. ອັນນີ້ຢູ່ໃສລະ? ຈັກ. ອັນນີ້ ພຸ້ນນີ້ ລາວໄປພຸ້ນເດ້. ບໍ່ຕ້ອງຫ່ວງດອກ. ນອນແລ້ວບໍ່ຄົນນ້ອຍເຈົ້າ? ນອນແລ້ວ. ລາວຢາກນອນເນາະ. ປີປາຍ. ແງບເຫງົາອີ່ຫຼີ ມັນເຫັນຄົນມັນຢ້ານ. ເອີ ເດັກນ້ອຍເດ້ ມັນຍັງບໍ່ລຶ້ງ ມັນບໍ່ເຄີຍຢູ່ກັບຄົນເນາະ ຢູ່ພຸ້ນຢູ່ແຕ່ສອງພີ່ນ້ອງເຂົາ. ເອີ ບໍ່ມີໝູ່ມີຄູ່ຫຼິ້ນ ເກີດມາກະສອງຄົນ. ເກີດມາກໍຢູ່ນຳກັນສອງຄົນ. ຢູ່ກັບພໍ່ກັບແມ່. ເອີ ຂັງຄອກໄວ້ຢູ່ຫັ້ນຕິ? ໂດຍ. ໂດຍ. ພາກັນ ເພິ່ນກໍ່ກຳແພງໄວ້ບໍ່? ເຂົາກຳແພງຫັ້ນແຫຼະ ເຂົາກັນນະ. ເອີ ປະຕູ ປະຕູເຂົາກໍບໍ່ຄ່ອຍໄດ້ເປີດເນາະ ເຂົາກໍປິດ. ເຮົາກໍບໍ່ຮູ້ວ່າຊິໄປທາງໃດວ່າຊັ້ນຊະ. ໂດຍ. ເອີ ກໍຢູ່ທີ່ເຮົາ ໄປຄິດໄດ້ ຈັ່ງວ່າໄປຍ່າງຫາຕຳຫຼວດ ຢາກມາແຮງບໍ່? ຢາກມາແຫຼະ. ເອີ ຢາກຄິດຢູ່ ຢາກເມືອເດ້ ວ່າໄດ້ຕິ. ໂດຍ. ເຮັດຈັ່ງໃດເດ້ບໍ່? ເຮັດຈັ່ງໃດເດ້ ຊິໄດ້ເມືອບ້ານໄດ້ບໍ່? ໂດຍ. ເອີ ກໍເລີຍຍ່າງເຂົ້າໄປຫາເພິ່ນເລີຍ. ໂດຍ. ໄປເວົ້າແນວໃດທຳອິດນະ? ເຂົາຖາມວ່າຕ່າງດ້າວໄໝ ຫຼືຄົນໄທ? ເປັນຕ່າງດ້າວແຫຼະ ມີບັດມີເບີບໍ່ມີ. ໂດຍ. ຢາກເມືອເດ້ ຢາກເມືອຊີ້ບໍ່? ຢາກເມືອແລ້ວ. ກໍຖາມ ກໍບໍ່ມີບັດມີຫຍັງ ກໍຈັບແລ້ວ. ໂດຍ. ໄປຈັບຮູບມາເລີຍເບິດສີ່ຄົນ. ໂດຍ. ຕິດຄຸກພໍດີເດືອນໜຶ່ງ. ເອີ ແບບເພິ່ນກໍຂັງໄວ້ຫັ້ນແຫຼະເນາະ. ໂດຍ. ເພາະວ່າເຮົາ ໂອ້ ກໍເລີຍມາ. ໂດຍ. ມານະ ມາ ເພິ່ນສົ່ງມາບໍ່ ຫຼືວ່າຂີ່ແບບໃດມາ? ອອກຈາກຄຸກກໍສົ່ງທາງ 2 ແມັດນີ້ແຫຼະ. ໂອ້ ຕຳຫຼວດລາວເຮົາ ເພິ່ນຮັບຕໍ່ອີກ. ໂອ້ ເພິ່ນສົ່ງມາແລ້ວ ທາງລາວເຮົາເພິ່ນບໍ່ໄດ້ຂັງອີກບໍ່ ຫຼືວ່າສົ່ງມາເຮືອນເລີຍບໍ່? ບໍ່ໄດ້ຂັງແລ້ວ. ເອີ ເພິ່ນກໍຖາມຢູ່ບ້ານໃດບໍ່? ແມ່ນແລ້ວ. ມາສົ່ງຮອດເຮືອນເລີຍບໍ່? ໂດຍ. ເອີ ແຕ່ເຮົານີ້ແຫຼະບໍ່ມີເງິນໃຫ້ເຂົາ. ໂອ້ ເພິ່ນກໍມາສົ່ງກໍດີ. ໂດຍ. ກໍຍັງຈື່ທາງມາບ້ານຢູ່ເດ້. ໂດຍ. ເອີ ໄປອາບນ້ຳນີ້ ແຕ່ເຂົາເຈົ້ານອນຢູ່ຫັ້ນເຕັມ. ເອີ ຄ່ຳຈັກໜ້ອຍເຂົາເຈົ້າກໍພັກຜ່ອນເດ້. ເພິ່ນພັກຜ່ອນ ດຽວຈັກໜ້ອຍເພິ່ນຍ່າງອອກມາແລ້ວຈັ່ງໄປອາບ. ຈັກແລ້ວຜູ້ ໂຍມແລ້ວກໍຫິ້ວລົງໄປອາບຢູ່ລຸ່ມ. ແຕ່ເຊົ້ານີ້ບໍ່ໄດ້ອາບນ້ຳ. ມາຕື່ນນອນກັບມາເລີຍ. ໜຶ້ງເຂົ້າໜຶ້ງນ້ຳສຸກແລ້ວກໍພາກັນມາ. ແມ່ນຫັ້ນແຫຼະເນາະ. ໄປຊະ ຈັ່ງໃດກໍດີໃຈນຳ ຂ້ອຍກໍຊິເມືອກ່ອນບັດນີ້. ໂດຍ. ມັນກໍໄກ ຂ້ອຍກໍໄດ້ເພື່ອຊິເມືອຮອດ. ມື້ອື່ນກໍພຸ້ນແຫຼະ ຄັນຊິໄດ້ມາ ບໍ່ໄດ້ມາກໍບໍ່ໄດ້ມາ. ໂດຍ. ແຕ່ກີ້ວ່າ ຂ້ອຍກໍບໍ່ໄດ້ເມືອເດ້ຄືນນີ້ຫະ ຂ້ອຍກໍນອນພັກຢູ່ອັນພະລານນີ້. ອໍ ບໍ່ໄດ້ເມືອ. ແຕ່ກີ້ວ່າທາງເພິ່ນຊິມາຝັງເສົາໄຟຫັ້ນນະ. ໂດຍ. ພໍດີສົງໄສເພິ່ນຍັງ ຫຼັກເພິ່ນຍັງບໍ່ພໍ. ອໍ ເພິ່ນກໍເລີຍບໍ່ໄດ້ມາຝັງ. ໂດຍ. ເພາະວ່າເພິ່ນວ່າເສົານຳເຮືອນມີຢູ່ສອງເສົາເພິ່ນວ່າ. ໂດຍ. ຄັນເພິ່ນໄດ້ພຸ້ນແຫຼະ ເພິ່ນຈັ່ງຊິມາເຮັດ. ກໍຊິໄດ້ໃຊ້ໄຄຢູ່ດອກ. ໂດຍ. ມີຟືນມີໄຟໄຕ້ ມັນກໍຊິແຈ້ງໄປໄກແດ່ເນາະ. ໂດຍ. ເຖິງຊິໃຊ້ທັງເຮືອນອາເບີຍກໍຊິຮຸ່ງໄປນຳ. ມື້ນີ້ມັນກໍບໍ່ມືດບໍ່ມົວປານໃດ. ໂດຍ ແມ່ນ. ກໍບໍ່ ເຮົາກໍບໍ່ຢ້ານອີກ. ແມ່ນ. ແຕ່ນີ້ກໍບໍ່ຢ້ານຫຍັງດອກ. ຢ້ານດອກ. ເມຍເຈົ້າລາວເຫັນວ່າບໍ່ໄດ້ຢ້ານນະ ຊື່ໆຢູ່ລາວວ່າ. ໂດຍ. ໄປຊະ ດຽວຂ້ອຍກັບພຸ້ນເດີ ພໍ່ແກ້ວເດີ. ໂດຍ ສະບາຍດີ ສະບາຍດີ ດີໃຈນຳເດີ. ໂດຍ. ໂດຍ. ພີ່ນ້ອງເອີຍເນາະ ຕາເວັນຄ່ຳແລ້ວ ສະບຸນກໍຊິຂໍໂຕກັບບ້ານກັບຊ່ອງກ່ອນ. ດີໃຈນຳທັງລາວວ່າລະບ່າວແກ້ວກໍໄດ້ກັບບ້ານແລ້ວເນາະ. ໂອ້ ເປັນເອີດເຕີດບັດນີ້ ຄັກປານຫຍັງ ລົດແມັກໂຄກໍຍັງຢູ່ຫັ້ນບາດນີ້ ໂອ້ ເທີ ເອົາ ພີ່ເດ້ ເສົາກະຕ໊ອບລາວກອງຢູ່. ໄປພີ່ນ້ອງເອີຍ ໄປແລ້ວເດີບາດນີ້ ສະບຸນກໍໄດ້ເນາະ ກັບບ້ານກັບຊ່ອງກ່ອນ. ຈັ່ງໃດສຳລັບຄລິບນີ້ ສະບຸນຂໍໂຕອຳລາພາຈາກກ່ອນພີ່ນ້ອງເນາະ. ຂອບຄຸນຂອບຄຸນທຸກກຳລັງໃຈ ແລະ ທຸກໆຄົນທີ່ເຂົ້າມາເບິ່ງມາຊົມ ຄອຍໃຫ້ກຳລັງໃຈສະບຸນເດີເນາະ. ມື້ນີ້ຕາເວັນຄ່ອຍຄ່ຳລົງແລງ ກໍຂໍໂຕອຳລາພາຈາກໄປກ່ອນ. ພໍ້ກັນໃນຄລິບໜ້າເດີ. ມື້ນີ້ໄປແລ້ວ ສຳບາຍດີ.